ສຳລັບເພັດແລ້ວ ຄິດວ່າເຮົາຄວນຝຶກແນວໃດເພື່ອໃຫ້ວິນລອສຂອງເຮົານີ້ໄດ້60%ຂຶ້ນໄປ? ແລະ ເປັນຫຍັງເຮົາຈຶ່ງມັກຝຶກບັນຊີເດໂມເປັນປະຈຳ? ໂອເຄ ອັນທີໜຶ່ງກໍຄື ເປັນຫຍັງເຮົາຈຶ່ງຕ້ອງເທຣດໃຫ້ມັນມີອັດຕາຊະນະເຖິງ60% ແມ່ນບໍ່? ແມ່ນໆ. ວິນເຣດ60%ນີ້ ເຮົາຈະສະເລ່ຍມາຈາກການທີ່ວ່າ ເວລາທີ່ເຮົາເທຣດເນາະ ໃນໂບຣກເກີຫຍັງກໍແຕ່ເນຍ ເວລາທີ່ເຮົາໄດ້ກຳໄລກັບເວລາທີ່ເຮົາຂາດທຶນແມ່ນບໍ່? ແມ່ນໆ. ມັນຈະບໍ່ເທົ່າກັນ. ຖ້າສົມມຸດເຮົາເສຍເນຍ ເຮົາຈະເສຍ100%. ແຕ່ເຮົາໄດ້ຄືນມາ ເຮົາຈະໄດ້ມາປະມານ95%ເນາະ ສຳລັບ XR ເທຣດ. ແຕ່ສຳລັບໂບຣກເກີອື່ນ ອາດຈະປະມານ80 ອາດຈະປະມານ70%ເນາະ. ອັນນີ້ບວກໆ ກະເພາະສະນັ້ນແຫຼະ ຖ້າໃຜຄິດພາບບໍ່ອອກເນາະ ຂ້ອຍຊິຍົກຕົວຢ່າງກໍຄື ເວລາທີ່ເຮົາເທຣດແລ້ວເຮົາຊະນະຫ້າໄມ້ ກັບເວລາເຮົາເສຍຫ້າໄມ້ ເຮົາໄດ້ທຶນ ເຮົາຢູ່ເທົ່າທຶນບໍ່? ແມ່ນ ເຮົາບໍ່ເທົ່າທຶນແນ່ນອນ. ເພາະວ່າເວລາເຮົາຊະນະຫ້າໄມ້ ເຮົາເສຍຢູ່ຫ້າໄມ້ແມ່ນບໍ່? ເຮົາຂາດທຶນ. ແຕ່ເຮົາຢາກມີກຳໄລ ແມ່ນເຮົາຕ້ອງຊະນະຢ່າງຕ່ຳເນຍ ຊະນະຫົກໄມ້ ເສຍສີ່ໄມ້. ອັນນີ້ແຫຼະ ມັນຈຶ່ງຊິມີກຳໄລໜ້ອຍໜຶ່ງ ແລ້ວກໍເທົ່າທຶນ. ອັນນີ້ແຫຼະ ມັນເປັນສາເຫດທີ່ເຮົາຕ້ອງມີວິນເຣດ60%ເນາະ ເວລາທີ່ເຮົາມີລະບົບເທຣດ. ສົມມຸດລະບົບເທຣດເຮົານະ ຢ່າງເຊັ່ນຂ້ອຍ ຢ່າງເຊັ່ນເພັດເນຍ ໃຊ້ລະບົບຂອງ EMA ກັບ RSI ເນາະ. ສອງອັນນີ້ ມັນເປັນສອງເສັ້ນນີ້. ແລ້ວເຮົາມາແບັກເທສຍ້ອນຫຼັງວ່າ ຖ້າມັນເຂົ້າເງື່ອນໄຂເປະໆເນຍ ເຮົາເຮັດ10ເທື່ອ ມັນຊະນະຫົກເທື່ອໄດ້ບໍ່? ຖ້າມັນຊະນະຫົກເທື່ອ ມັນເສຍຢູ່ສີ່ເທື່ອ ສະແດງວ່າລະບົບເທຣດເຮົານີ້ນຳໃຊ້ໄດ້ແລ້ວ. ມັນເປັນປະໂຫຍດ ມັນສາມາດໃຊ້ໃນໄລຍະຍາວໄດ້ລະ. ເພາະວ່າມັນຊະນະຫົກໄມ້ໃນການເທຣດເນາະ. ອັນນີ້ແຫຼະ ແລ້ວການທີ່ຝຶກເດໂມເນາະ ຝຶກເດໂມນີ້ຂໍ້ດີກໍຄື ເຮົາໄດ້ລອງເນາະ ເຮົາບໍ່ໄດ້ເຈັບເນື້ອເຈັບໂຕ ກໍຄືເສຍເງິນບັນຊີຂອງເຮົາເອງນັ້ນແຫຼະ. ແຕ່ເຮົາຈະເສຍບັນຊີທີ່ມັນເປັນເດໂມເນາະ. ຍົກຕົວຢ່າງເຄສສະຕາດີເນາະ ມີໝູ່ຂອງຂ້ອຍຄົນໜຶ່ງ ລາວເນຍເປັນຄົນທີ່ຫາເຂົ້າມາວົງການໃໝ່ໆ. ລາວເປັນຄົນມີເງິນໃດ໋. ລາວເປັນຄົນມີເງິນແບບຫຼັກໝື່ນຫຼຽນພຸ້ນນະ. ໂອ້ ແຕ່ວ່າແບບລາວເຂົ້າມາໃໝ່ເນາະ. ລາວເຕີມຖອນຜ່ານ Binance ດ້ວຍຕົວເອງ ລາວເທຣດເອງ ລາວເຕີມກໍເຕີມເອງ. ບັດແບບລາວເຕີມເຂົ້າມາເທື່ອລະພັນ ສອງພັນ ພັນ ສອງພັນນີ້ ຫາກໍເຂົ້າມາອາທິດໜຶ່ງ ລາວຕິດລົບໄປແລ້ວ6800. ປາດໂທ້ ແບບ ອັນນີ້ແຫຼະເປັນຂໍ້ດີສຳລັບຄົນທີ່ກຳລັງທີ່ຄິດຈະເຂົ້າມາເທຣດ. ຖ້າເຈົ້າບໍ່ຢາກເສຍເງິນຈຳນວນຫຼາຍໃນໄລຍະເລີ່ມຕົ້ນ ເພາະວ່າຊ່ວງເລີ່ມຕົ້ນເນຍ ບອກໄດ້ເລີຍວ່າ ຄົນທີ່ເຂົ້າມາໃໝ່ ບໍ່ວ່າຈະເທຣດຕົວໃດກໍນະ ເຈົ້າເທຣດ ເຈົ້າຊິໄປເທຣດອອບຊັນ ເຈົ້າຊິໄປເທຣດ Forex ເຈົ້າຊິເທຣດຟິວເຈີເນາະ ໃນ Exchange ຖ້າເຈົ້າເປັນມືໃໝ່ເນຍ ຮ້ອຍທັງຮ້ອຍເລີຍ. ມັນໄລຍະເລີ່ມຕົ້ນເນຍ ຖ້າເຈົ້າບໍ່ຝຶກໄດ້ຫຼາຍ ເຈົ້າກໍອາດຈະຂາດທຶນຫຼາຍ ເພາະວ່າມັນບໍ່ໄດ້ມີຄວາມຮູ້ ມັນບໍ່ໄດ້ມີປະສົບການ. ມັນຈັດການຕົວເອງບໍ່ໄດ້. ອັນນີ້ແຫຼະເປັນຂໍ້ດີສຳລັບການຝຶກເດໂມ ແລ້ວກະການຝຶກເດໂມເນຍ ມັນຈຶ່ງສຳຄັນເນາະ ມັນຈຶ່ງເຮັດໃຫ້ແບບເຮົາ ກາຟເນຍ ເພາະວ່າກາຟເນຍມັນເປັນກາຟດຽວກັນ ບໍ່ວ່າຈະເງິນແທ້ ເງິນເດໂມເນາະ ມັນກໍເປັນອັນດຽວກັນ ມັນຊະນະ ມັນກໍຊະນະແບບດຽວກັນ ມັນເສຍ ມັນກໍເສຍແບບດຽວກັນ. ອັນນີ້ແຫຼະເປັນຂໍ້ດີ ຂໍ້ເສຍສຳລັບການທີ່ຕ້ອງມີອັດຕາຊະນະ60% ແລ້ວກະການເທຣດເດໂມ. ໂອ້ ສຳລັບຕົວນີ້ແມ່ນໃນມຸມມອງຂອງເພັດແມ່ນບໍ່? ແມ່ນໆ. ຄືເຮົາຕ້ອງມີລະບົບແຜນເນາະ ໃນການເຂົ້າອໍເດີ. ກະໃຜເຫັນວ່າຄລິບນີ້ມັນມີປະໂຫຍດ ກະດຽວກົດໄລ ກົດແຊ ແລ້ວກະກົດຕິດຕາມໄວ້ເນາະ. ດຽວເຈີກັນ EP ໜ້າ. ສຳລັບວິດີໂອນີ້ຝາກໄວ້ປະມານນີ້.